ເຊິ່ງວ່າໃນມື້ນີ້ເປັນມື້ທຳອິດຂອງການສອບເສັງຈົບຊັ້ນ ມ.4 ທົ່ວປະເທດ. ສຳລັບເມືອງຈັນທະບູລີກໍໄດ້ມີການເປີດການສອບເສັງຈົບຊັ້ນ ມ.4 ເຊິ່ງສົກຮຽນປີ 2024 ຫາປີ 2025 ນີ້ ມີນັກຮຽນມາເສັງທັງໝົດ 1,000 ກວ່າຄົນ. ພິທີດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 11 ມິຖຸນາ ປີ 2025 ຢູ່ທີ່ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໂດຍການເຂົ້າຮ່ວມຂອງທ່ານ ແກ້ວປະເສີດ ໄຊປັນຍາ ຮອງເຈົ້າເມືອງເມືອງຈັນທະບູລີ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນ ມສ ວຽງຈັນ ທັງເປັນປະທານສູນສອບເສັງ ໄດ້ລາຍງານໃຫ້ຮູ້ວ່າ ທົ່ວເມືອງຈັນທະບູລີມີໜຶ່ງສູນສອບເສັງຄື ສູນສອບເສັງໂຮງຮຽນມັດທະຍົມສຶກສາສົມບູນວຽງຈັນ ປະກອບມີ 57 ຫ້ອງສອບເສັງ, ມີຈຳນວນນັກສອບເສັງທັງໝົດ 1,421 ຄົນ, ມາຈາກ 15 ໂຮງຮຽນຄື ມສ ວຽງຈັນ, ມສ ຫຼຽວໂຕ້, ມສ ເຈົ້າອະນຸວົງ, ມສ ສິນໄຊ, ມສ ຫງວຽນຢູ, ມສ ສຸກສະຫວັດ, ມສ ບໍ່ນາງົວ, ມສ ນິລະດາ, ມສ ຈອມຄຳ, ມສ ຫອງຄາ, ມສ ສັດຕະຈິດ, ມສ ກ້າວໜ້າ, ມ ຕົ້ນ ຮ່ອງແກ້ວ, ມ ຕົ້ນ ສີສະຫວາດ ແລະ ມ ຕົ້ນ ປະຖຳມະວົງ. ກ່ອນຈະຮອດມື້ເສັງເນາະ ທາງສູນ ຫຼືວ່າທາງໂຮງຮຽນພວກຂ້າພະເຈົ້າກໍໄດ້ມີຄວາມກຽມພ້ອມເນາະ, ກຽມພ້ອມ ໂດຍສະເພາະກໍແມ່ນອາຄານສະຖານທີ່ ແລ້ວກະເລື່ອງສ້ອມແປງໄຟຟ້າ ພັດລົມແຕ່ລະຫ້ອງທີ່ເປັນຫ້ອງເສັງຫັ້ນແຫຼະເນາະ, ແລ້ວກະໄດ້ກະກຽມໂຕະຕັ່ງທີ່ເປ່ເພເປິເປື້ອນ ກະໄດ້ພາກັນສ້ອມແປງຄືນເນາະ ແລະ ປະດັບປະດາຫ້ອງສອບໃຫ້ຈົບງາມຫັ້ນແຫຼະ. ຫຼັງຈາກນັ້ນກະມີການອະນາໄມລວມ ກ່ອນຈະຮອດມື້ສອບເສັງທົ່ວໂຮງຮຽນ ເອົາລູກຫຼານນັກຮຽນແດ່ ແລ້ວກະມີຄູອາຈານນຳຊີ້ນຳນຳພາເນາະ ໃຫ້ມີຄວາມສະອາດສະອ້າງ. ຫຼັງຈາກນັ້ນກະຊິມີການສີດຍຸງລາຍເນາະ, ໄດ້ເອົາຢາມາສີດຂ້າຍຸງລາຍ ເພື່ອປ້ອງກັນບໍ່ໃຫ້ຍຸງລາຍລະບາດໃນໄລຍະສອບເສັງ. ສຳລັບສູນ ມສ ວຽງຈັນ ພວກເຮົານີ້ຖືວ່າມີທັງໝົດແມ່ນ 15 ໂຮງຮຽນ ແລ້ວກໍມີຜູ້ອຳນວຍການ ເອີ້ນວ່າເປັນກຳມະການກາງ ກໍມາປະຈຳຢູ່ຫ້ອງປະຊຸມໃຫຍ່ເນາະ ຢູ່ສູນເຮົານີ້ 15 ທ່ານ ແລ້ວກໍມີນັກສອບເສັງທົ່ວເມືອງຈັນທະບູລີນີ້ກໍຖືວ່າ 1,421 ຄົນ ແລ້ວກໍມີຫ້ອງສອບເສັງນີ້ 57 ຫ້ອງ ແຕ່ລະຫ້ອງລະຖືວ່າບັນຈຸນັກສອບເສັງນີ້ກໍຖືວ່າ 25 ຄົນສູງສຸດ ຕ່ຳສຸດ 24 ຄົນ. ໄລຍະສອບເສັງ 3 ມື້ເນາະ ວັນທີ 11 12 13 ມິຖຸນານີ້ ແລ້ວກໍຮຽກຮ້ອງເຖິງບັນດາຜູ້ປົກຄອງເນາະ ກໍໃຫ້ເອົາໃຈໃສ່ເນາະ ຕິດຕາມລູກຫຼານນັ້ນແຫຼະ ກໍເບິ່ງຊ່ວຍລູກຫຼານ ລາງເທື່ອລູກຫຼານກໍຊິຄົ້ນຄວ້າບົດຮຽນເດິກແດ່ ລາງເທື່ອມາເສັງກໍຟ້າວຟັ່ງແດ່ເນາະ ແລ້ວກໍຂໍໃຫ້ເບິ່ງຊ່ວຍ ທີ່ທາງໂຮງຮຽນກໍໄດ້ແຈ້ງໄປທາງຜູ້ປົກຄອງຢູ່ເນາະ ໃຫ້ເບິ່ງກວດເລື່ອງອຸປະກອນ ເລື່ອງບັດເຂົ້າຫ້ອງເສັງ ຖ້າວ່າລືມບັດມັນກໍຊິເຮັດໃຫ້ນັກສອບເຮົາຫຍຸ້ງຍາກເນາະ. ສະນັ້ນແຕ່ລະມື້ກໍຮຽກຮ້ອງເຖິງຜູ້ປົກຄອງຫັ້ນລະ ໃຫ້ເບິ່ງຊ່ວຍກວດກາຕ່າງໆ ແລະ ຄວາມພ້ອມຂອງລູກຫຼານນັກຮຽນກ່ອນມາສູ່ສູນສອບເສັງ. ສຳລັບໂຮງຮຽນ ມສ ສິນໄຊ ກໍແມ່ນໂຮງຮຽນໜຶ່ງທີ່ໄດ້ກະກຽມຄວາມພ້ອມຫຼາຍດ້ານ ໃນການນຳພານັກຮຽນເຂົ້າມາສອບເສັງຢູ່ສູນແຫ່ງນີ້ ເຊິ່ງໃນນັ້ນມີຈຳນວນນັກຮຽນທັງໝົດ 100 ກວ່າຄົນ. ກໍມີຄວາມຍິນດີທີ່ວ່າໄດ້ນຳພານ້ອງນັກຮຽນມາຮ່ວມການສອບເສັງຈົບຊັ້ນ ມ.4 ປະຈຳສົກຮຽນ 2024-25 ນີ້ ເຊິ່ງວ່າຈັດຂຶ້ນຢູ່ທີ່ໂຮງຮຽນ ມສ ວຽງຈັນເນາະ. ຢູ່ໃນນີ້ນັກຮຽນພວກເຮົາຫັ້ນມີທັງໝົດຈຳນວນ 143 ນ້ອງ ແລະ ເປັນຍິງຫັ້ນ 81 ນ້ອງ. ແລະ ນອກຈາກນັກຮຽນໄດ້ເຂົ້າຮ່ວມການສອບເສັງແລ້ວ ຄູກໍຍັງໄດ້ປະກອບສ່ວນມາເປັນຄູເວນຍາມຫ້ອງສອບເສັງອີກຈຳນວນ 12 ຄົນ ແລະ ຄູຕິດຕາມນັກຮຽນສອງຄົນຕື່ມອີກ. ສ່ວນວ່າການກະກຽມເຂົ້າຮ່ວມການສອບເສັງສົກຮຽນນີ້ ພວກເຮົາກໍໄດ້ມີການຈັດຕັ້ງນຳພານັກຮຽນຄົ້ນຄວ້າບົດຮຽນເນາະ ເຊິ່ງວ່ານອກຈາກຮຽນປົກກະຕິແລ້ວ ພວກເຮົາກໍໄດ້ນຳພານັກຮຽນຫັ້ນມາຮຽນໃນມື້ວັນເສົາຕື່ມອີກ. ລະກ່ອນມື້ສອບເສັງ ພວກເຮົາກໍໄດ້ມີການເຜີຍແຜ່ກ່ຽວກັບກົດລະບຽບຂອງນັກສອບເສັງ ເພື່ອວ່າໃຫ້ນັກຮຽນຫັ້ນໄດ້ຮັບຮູ້ ແລະ ປະຕິບັດຕາມໃຫ້ຖືກຕ້ອງເຈົ້າ. ລະກະໃນໂອກາດທີ່ວ່າກະກຽມການສອບເສັງນີ້ ພວກເຮົາກະຫວັງວ່ານ້ອງນັກຮຽນຈະໄດ້ສອບເສັງໃຫ້ ໄດ້ຮັບຜົນສຳເລັດດີເນາະ ແລ້ວກະຮຽກຮ້ອງມາຍັງຜູ້ປົກຄອງ ພາຍໃນ 3 ມື້ ຄື 11 12 13 ນີ້ກະຊ່ວຍຕິດຕາມນ້ອງນັກຮຽນ ຄົ້ນຄວ້າບົດຮຽນຢູ່ບ້ານ ແລະກະເອົາໃຈໃສ່ສຸຂະພາບຂອງເຂົາເຈົ້າຕື່ມເນາະ ເພື່ອເຮັດໃຫ້ໄດ້ຮັບປະກັນໃຫ້ເຂົາເຈົ້າສອບເສັງໄດ້ຕາມຄາດໝາຍ ແລະ ໄດ້ຄະແນນດີ. ສຳລັບການສອບເສັງຈົບຊັ້ນ ມ.4 ທົ່ວປະເທດ ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາວັນທີ 13 ມິຖຸນາ ປີ 2025 ໂດຍສອບເສັງວິຊາຄື ພາສາລາວ, ວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ວິຊາຄະນິດສາດ.